ອງຊີມນ້ຳທຳມະຊາດ. ປຽກໝົດແລ້ວຂ້ອຍ. ເປັນໃດ ບໍ່ຄັນ? ໂອ້ຍ ແຊບເວີຍ. ແຊບບໍ່? ແຊບ ແຊບ ແຊບຫຼາຍເນາະ. ແຊບຫຼາຍນ້ຳນີ້ ເຢັນເນາະ. ໂອ້ ນີ້ປີ້ງເນາະນີ້. ຮະ ປີ້ງບໍ່ນີ້? ປີ້ງ. ປີ້ງ. ປີ້ງບໍ່ນະ? ປີ້ງ. ນ້ຳມີ ເວີຍ ເຮົາລະກິນໄປເລີຍ. ສະບາຍດີທຸກຄົນ, ມື້ນີ້ເຮົາຊິພາທຸກຄົນມາຫຼິ້ນຜູ້ສາວກາງເວັນເນາະ, ຫຼິ້ນກາງເວັນ. ພໍດີເຮົາຖາມຊື່ຖາມມາຫຍັງຮຽບຮ້ອຍແລ້ວ, ຊື່ວ່າສາວຫຼ້າປະມານນີ້ແຫຼະເນາະ, ບໍ່ຈື່ປານໃດ. ມື້ນີ້ເຮົາຊິພາໄປຫຼິ້ນສາວກາງເວັນເນາະ. ເອົາ ນີ້ກໍແມ່ນເຮືອນຜູ້ສາວເນາະ, ເຮົາຊິຂຶ້ນໄປຫາແລ້ວເນາະ. ມີແຕ່ເບິ່ງເອົາເດີ, ບ່າວຄຳຢອກຜູ້ສາວບໍ່ເກັ່ງເນາະ, ເບິ່ງເອົາ. ໂອ້ຍ ເປັນໄອພີ່ນ້ອງເອີຍ. ມັນຊິລະ ຕະບືເກະ ເຈັດ ເອົາກະມໍເກະ. ຈ່າຍຕັງເລີຍ ໂລປະເດືອນ ປະເດືອນຕະຫຼອດ. ສຸກແລ້ວບໍ່? ມາບາດນະ ເງິນປະເດືອນ. ມານີ້ ມານີ້ທຸກຄົນ. ນັ້ນແຫຼະ. ໂອ້ ເບິ່ງລູກນ້ອງສອງໂຕ. ບໍ່ໄກ. ວ່າມານອນຢູ່ບ້ານເຈົ້າກໍໄດ້ບໍ່? ຢູ່ເຮືອນເຈົ້າໄດ້ບໍ່? ນອນເຮືອນບ່າວບຸນຕາກໍໄດ້. ເຮືອນສາວຫຼ້າເປັນຫຍັງ? ນອນບໍ່ໄດ້. ອ້າວ ເຈົ້າເວົ້າແລ້ວເດ້, ຄັນຖ້າຜູ້ບ່າວມານອນຢູ່ຫ້ອງ ຂ້ອຍນອນຢູ່ນອກ. ຖ້າຜູ້ບ່າວ ນອນຢູ່ນອກໄດ້. ຄັນຖ້າຜູ້ບ່າວນອນຢູ່ນອກ ຂ້ອຍນອນຢູ່ຫ້ອງ. ແຕ່ວ່າຂ້ອຍຢ້ານລາວຍຸງກັດ. ໄປນອນຢູ່ຫ້ອງ. ຍຸງກັດກໍບໍ່ເປັນຫຍັງດອກ. ພໍດີເລີຍເດີທຸກຄົນ. ໂອ້ ມາເຈົ້າກໍໄດ້ເນາະ. ພໍດີຊ່ວຍເຂົ້າ. ຫຼັງຈາກຊ່ວຍເຂົ້າແລ້ວຊິເຮັດຫຍັງຕໍ່? ພາຟືນເນາະ. ພາຟືນ. ແລ້ວບໍ່ໄດ້ເຮັດກິນບໍ່? ບໍ່ມີອາຫານກິນ. ບໍ່ມີອາຫານກິນ. ສະແດງວ່າຂຽດທີ່ເຈົ້າໄປການເມື່ອຄືນນີ້ ເຂົາເອົາໄປໃຫ້ເບິດເລີຍ. ແມ່ນ. ໂອ້ ໃນເຂດຊົນນະບົດເນາະທຸກຄົນ, ໝ່ອງເຮັດຢູ່ຄົວກິນກະ ມັນແບບເຮົາເຮັດຢູ່ຄົວກິນມາດົນແລ້ວ. ເອົ້າ ຢູ່ເທິງມັນກະຊິດຳໝົດເລີຍເນາະ. ຢູ່ໃສຕິກເຂົ້າເຈົ້າ? ຢູ່ເທິງນະດຳໝົດເລີຍ. ໂຕນີ້ ອໍ ຊ່າງໝໍ້ໃຫຍ່ແທ້ຜູ້ດຽວເຈົ້າ. ກິນນຳກັນ. ກິນນຳກັນກັບນ້ອງສາວບໍ່? ໂດຍ. ຂ້ອຍກະອຶ້ງຄືກັນແຫຼະວ່າຜູ້ດຽວລາວຕິກໃຫຍ່ສ່ຳນີ້. ກິນນຳກັນແຫຼະເນາະ, ກິນຜູ້ດຽວມັນກໍເບິດ ບໍ່ເບິດເນາະ. ບໍ່ເບິດ. ດຽວມື້ນີ້ບ່າວກ້ວຍຊິພາທຸກຄົນມາເບິ່ງວິຖີຊີວິດຂອງສາວຫຼ້າ ເຮັດວຽກເຮືອນໃນແຕ່ລະເທື່ອເນາະ ທີ່ເພິ່ນຢູ່ເຮືອນບໍ່ໄດ້ໄປໄຮ່ ບໍ່ໄດ້ໄປສວນເນາະ ວ່າເພິ່ນຕ້ອງເຮັດແບບໃດ. ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງນຳກັນ. ຮຽບຮ້ອຍແລ້ວ ເອົາໄປມ້ຽນ. ໂອ້ ຜູ້ສາວໝູ່ບ້ານນີ້ຖືວ່າຂະຫຍັນເດ້ເນາະ, ດຸໝັ່ນອີ່ຫຼີເດ້. ຫຼືວ່າຂະຫຍັນແຕ່ຕອນທີ່ຂ້ອຍມານີ້ບໍ່? ພໍຢອກເພິ່ນເດີທຸກຄົນເດີ. ໄອຫຼາຍ. ຂວາຫຼືບໍ່? ແລ້ວລະເດ້ ໜຶ້ງເຂົ້າບັດນີ້. ໃສ່ວ່າຊິໄປພາຟືນບໍ່? ພັກກ່ອນ ພັກກ່ອນ. ໂອ້ ເບິ່ງຍັງຮ້ອນຢູ່. ຮ້ອນຢູ່ເນາະ. ໂດຍ. ແລ້ວຢູ່ເຮືອນບໍ່ມີພັດລົມບໍ່? ບໍ່ມີ. ອັນເດ້ ພັດລົມລາວຢູ່ໃສ? ພັດລົມເຈົ້ານັ້ນລະ. ນີ້ເດ້ພັດລົມ. ໂອ້ ພັດລົມແບບທຳມະຊາດເນາະ. ທຳມະຊາດ. ພັດລົມ ພັດລົມນີ້ນະ ມືເຈົ້າຂອງເອງແຫຼະ. ຄືບໍ່ໄປຢູ່ໝ່ອງອື່ນທີ່ມັນໄກຈາກກອງໄຟນີ້ເດ້? ມັນຮ້ອນ. ຊິຢູ່ບ່ອນໃດ? ໄປຢູ່ບ່ອນນັ້ນໄປ ຢູ່ນອກໄປ. ຢູ່ໃສກໍໄດ້. ໄປ ໄປ. ມັນຮ້ອນຢູ່ນີ້ເນາະ ອາກາດກໍຮ້ອນ. ນີ້ມາຫຼິ້ນຜູ້ສາວກາງເວັນນີ້. ໂອ້ ບ່າວກ້ວຍນີ້ນັ່ງໄກໆເລີຍເນາະ. ໂອ້ ຈິງໆ ກໍໃນຕິກຕັອກ ນັ້ນ. ດັງບໍ່? ດັງໄຟ ດັງໄຟ. ປະ ອັນນີ້ແຫຼະ ປະ ດັງສຸດພຸດັງໄຟ. ວັນນີ້ຄັ້ງແລກທີ່ໄດ້ເຈີຄົນດັງເນາະ. ໂດຍ. ເປັນຈັ່ງໃດ? ບໍ່ຄິດບໍ່ຝັນວ່າຊິເຈີລາວ. ໂອ້ ດີໃຈຫຼາຍບໍ່ນ້ອງ? ດີໃຈ. ດີໃຈແລ້ວເນາະ. ນີ້ພີ່ນ້ອງ ຄົນດັງມາຢ້ຽມຢາມນ້ອງຫຼ້າ. ນ້ອງຫຼ້າສາວເຜົ່າມັງກອງ. ຄົນດັງແທ້ນະຢູ່ພຸ້ນ. ອັນນີ້ກໍຄົນດັງພີ່ນ້ອງ. ອັນນີ້ກໍຄືຜົນງານເພງ ອາລາເປີເດີ ອາລາເປີເດີ ພີ່ນ້ອງ. ໂອ້ຍ ພີ່ນ້ອງ ມີແຕ່ຄົນດັງໆ ມາຢ້ຽມຢາມນ້ອງຫຼ້າ. ແມ່ນໆ ມື້ນີ້ ຄົນດັງຍາວ ໆ. ບໍ່ຄິດບໍ່ຝັນເລີຍວ່າມີຄົນດັງມາຢ້ຽມຢາມ. ເຢັນສົດຊື່ນເນາະ. ເອົ້າ ບ່າວກ້ວຍນີ້ເຂົາໃຫ້ນັ່ງໃກ້ຜູ້ສາວບໍ່ນັ່ງເນາະ. ໂອ້ ໄປ ໃຫ້ເຈົ້ານັ່ງໄປ. ໃຫ້ຂ້ອຍນັ່ງບໍ່? ໂອ້ ໃຫ້ຂ້ອຍນັ່ງມັນກໍຄັກແລ້ວເນາະ. ໂອ້ ສາວຫຼ້ານີ້ 17 ປີ ເພິ່ນຢາກໄດ້ຜູ້ບ່າວປະມານ 19 ປີຂຶ້ນໄປ. 9 ປີ ນີ້ຜູ້ສາວ 20 ປີຂຶ້ນໄປຮອດ 100 ປີ. ຊິຖ່າຍຢູ່ແທ້. ເອົ້າ ນ້ອງຫຼ້າ ເປັນຫຍັງຄືຫົວຄັກ ເຂີນຫຼາຍ ເຫັນຜູ້ບ່າວຫຼໍ່ບໍ່? ຂ້ອຍເຂີນເດ້. ເຂີນຫຼາຍບໍ່? ສາວຫຼ້ານີ້ຖືກໃຈບ່າວຄຳແລ້ວບໍ່ຈັກເນາະ ຈຶ່ງແບບ ແມ່ນ ໆ ອາລົມດີອີ່ຫຼີມື້ນີ້ນະ. ເຈົ້າມາຖ່າຍແຕ່ລະເທື່ອກໍແບບນີ້ບໍ່ ບຸນຕາ? ບໍ່ ຫຼືວ່າ ບໍ່ ສະເພາະມື້ນີ້ນະ? ແມ່ນ ມີ ໂອ້ ມີແຕ່ສາວລາວຖາມວ່າ ບ່າວບຸນຕາ ເຈົ້າຮູ້ບໍ່ ຄົນທີ່ຮ້ອງເພງ ດີໃຈບໍ່? ອາລາໄປເດີ ອາລາໄປເດີ ເພາະວ່າຂ້ອຍເຫັນຢູ່ໃນຄລິບລາວ ຂ້ອຍຕິດຕາມຕະຫຼອດເລີຍ ດັງມາກ ເພິ່ນວ່າ ຢາກເຫັນແທ້ເດ້. ມື້ນີ້ບໍ່ຄິດບໍ່ຝັນເລີຍເນາະ. ບໍ່ຄິດບໍ່ຝັນເລີຍ. ວ່າຊິໄດ້ເຫັນຕົວຈິງເນາະ. ແມ່ນ. ຕົວຈິງນະຫຼໍ່ກວ່າໃນຄລິບອີກເນາະ. ແມ່ນ. ຫຼໍ່ລິງເນາະ. ອັນສາວຫຼ້າຖາມເບິ່ງຜູ້ບ່າວ ມີແຟນແລ້ວບໍ່ ຫຼືວ່າມີເມຍ? ລອງເວົ້າກັນດູ ລອງສົນທະນາກັນເບິ່ງ. ມີແຟນແລ້ວບໍ່? ຍັງ. ເອີຍ ຄັກໆໆ ພີ່ນ້ອງເອີຍ. ບໍ່ຕ້ອງໄປມື້ນີ້ ບໍ່ຕ້ອງກັບບໍ່? ຄົນດັງມາຢ້ຽມຢາມສາວຫຼ້າພີ່ນ້ອງ. ໂອ້ ສະແດງວ່າ ມີແຕ່ຍິ້ມກັບຍິ້ມຢ່າງດຽວເລີຍ. ສະເພາະມື້ນີ້ແຫຼະທີ່ລາວມີແບບມີຮອຍຍິ້ມເນາະ. ແມ່ນ. ທີ່ແບບອາລົມດີເນາະ. ແມ່ນ. ໂອ້ ໄດ້ເຫັນບ່າວຄຳແບບໄດ້ເຫັນຄົນຫຼໍ່ ລາວກໍອາລົມດີເລີຍເນາະ ເນາະສາວຫຼ້າເນາະ. ແມ່ນ. ຖ້າສົມມຸດແບບມີຜູ້ບ່າວຈາກຝັ່ງໄທມາຫຼິ້ນນຳນີ້ ກະຕ້ອນຮັບແບບນີ້ບໍ່? ຕ້ອນຮັບ. ຕ້ອນຮັບ ມາຫຼິ້ນໄດ້ເນາະ. ມາຫຼິ້ນໄດ້. ມາເປັນພີ່ເປັນນ້ອງກັນໄດ້ເນາະ. ໂດຍ. ແຕ່ເກີນນັ້ນກໍໄດ້ເນາະ. ໄດ້ລະວ່າ ບໍ່ຢາກເປັນພີ່ນ້ອງເດ້ຊະ ແບບຄົນໄທມາແລ້ວເພິ່ນຢາກເປັນ ເປັນແຟນ ເປັນແຟນກັນເດ້ ກໍໄດ້ເນາະ. ຖ້າຖືກໃຈເນາະ. ຖ້າຖືກໃຈ. ມາໃຫ້ໄວເດ້ ຈະໄດ້ສູ້ບ່າວຄຳບໍ່ໄດ້ເດ້. ບ່າວຄຳມາຕະຫຼອດເລີຍເນາະ. ຢ່າເດີ ຢ່າເດີ ໃຜທີ່ມັກກະຟ້າວມາເນາະ. ອ້າວ ຟ້າວມາ ຟ້າວມາ. ຈັກໜ້ອຍບ່າວຄຳເອົາໄປກ່ອນເດ້ ລະວັງເດ້. ແມວກັບປານີ້ມັນຢູ່ໃກ້ໆກັນບໍ່ໄດ້ເດ້. ເອີຍ ສະແດງວ່າມື້ນີ້ນະຖືກໃຈສາວຫຼ້າແລ້ວເນາະ. ແມ່ນ. ອາລົມດີເລີຍ ອາລົມດີ ຍິ້ມຕະຫຼອດເນາະ. ຖືກໃຈບ່າວຄຳພ້ອມນະ. ສົງໄສມື້ນີ້ນະຈະບໍ່ໄດ້ໄປພາພື້ນແຫຼະມື້ນີ້ນະ ຂ້ອຍເບິ່ງແລ້ວ. ເຮົາກໍບໍ່ໄດ້ເມືອແລ້ວມື້ນີ້ເນາະ. ບໍ່ໄດ້ເມືອແທ້ໆແລ້ວບ່າວຄຳມື້ນີ້ທຸກຄົນເດ້. ເອົາ ຊັອດ ຊັອດ. ເວົ້າກັບຜູ້ສາວຕິ. ຖາມຜູ້ສາວຕິ ເວົ້າກັບຜູ້ສາວຕິ. ສຳພາດຊຸມຂ້ອຍເນາະ. ຊຸມຂ້ອຍກໍຖ້າຄຳຖາມຈາກເຈົ້າມາ. ເຮົາກໍຕອບໄປແຫຼະ. ເຈົ້າ ໂອ້ຍ ໃຫ້ເຮົາຖາມກັນເອງບໍ່ໄດ້ເລີຍ. ເຈົ້າຢູ່ກັບຜູ້ສາວ ເຈົ້າຕ້ອງຖາມຜູ້ສາວອີກ ຜູ້ສາວມີແຟນແລ້ວຫຼືຍັງ? ລອງເບິ່ງ ດຽວແປັບໜຶ່ງ ລອງເບິ່ງ ພາສາເຮົາກັບພາສາເຂົານີ້ ພາສາບໍ່ຄືກັນ. ລອງຖາມເບິ່ງດູ. ເອົາພາສາເຮົາເລີຍບໍ່? ເອົາ FC ຊຸມເຈົ້າຊິເຂົ້າໃຈຢູ່ຕິ? ເຂົ້າໃຈ. ເຮົາຊິແປເອງ. ເຮົາຊິແປເອງບໍ່? ເຮົາເວົ້າເທື່ອໜຶ່ງແຫຼະ ລາວຕອບມາແຫຼະ ເຮົາຊິຕອບແປ. ມາ ລອງຖາມເບິ່ງພາສາເຮົາກັບພາສາເຂົານະ ບໍ່ຮູ້ຄືກັນ ແຕ່ມັນບໍ່ຄືກັນໃດ. ໃຫ້ຂ້ອຍຖາມຕາມສະໄຕເຂົາເລີຍເນາະ. ເອົາເລີຍ. ເມືອງຫົວລາ. ນະເມືອງລາ. ເກີດຄຳ. ອໍ ບ່າວຄຳຖາມນ້ອງຫຼ້າວ່າ ເຈົ້າຊື່ນີ້ໃດ? ນ້ອງຫຼ້າກໍເລີຍຕອບວ່າ ຂ້ອຍຊື່ນ້ອງຫຼ້າ. ບາດນີ້ນ້ອງຫຼ້າຖາມບ່າວຄຳອີກວ່າ ເຈົ້າຊື່ແນວໃດ? ບ່າວຄຳເລີຍຕອບວ່າ ຂ້ອຍຊື່ບ່າວຄຳ. ແມ່ນບໍ່? ແມ່ນ. ໂອ້ ເກັ່ງໆໆໆ. ຕົບມືແມ່. ໂອ້ຍ ເອົາຖ່າຍກ້ອງຂ້ອຍ ເອົາຖ່າຍ FC ເລີຍ. ໂອ້ FC ບ່າວຄຳມາຫຼາຍອີ່ຫຼີມື້ນີ້ເນາະ. ຮູ້ຈັກຢູ່ບໍ່ລາວ? ຮູ້ຈັກຢູ່ບໍ່? ຮູ້ຈັກໃນນາມໃດ? ນີ້ເຫັນບໍ່? ເພງບໍ່? FC ຫຼາຍໆຄົນມາ. ເພງຫຍັງ? ເພງອາລາໄປເດີ. ລອງເພງເບິ່ງດູ ລອງຮ້ອງເບິ່ງດູ ຮ້ອງໄດ້ບໍ່? ຮ້ອງເບິ່ງດູ ໄດ້ບໍ່? ຮ້ອງໄດ້ແຕ່ຮ້ອງບໍ່ສຸດ. ບໍ່ສຸດກໍຢ່າ ເອົາລອງເບິ່ງດູ. ຄັນຖ້າຮ້ອງສຸດເພິ່ນຊິໃຫ້ເງິນ. ເອີຍ ເອົາດ່າເດີ ເອົາເດີ. ບ່າວຄຳບໍ່ໄດ້ເວົ້າເດີ. ໄກ່ຕົວໃດຂັນໄກ່ຕົວນັ້ນແຫຼະ ຢາກໄຂ່ເນາະ. ສາວຫຼ້າ ຄຳຖາມເຈົ້າ ຖາມອີກ. ຖາມອີກບໍ່? ເພິ່ນຊິບວດຢູ່ບໍ່? ຖາມເລີຍລະ. ເອົາ ໂອ້ ຜູ້ບ່າວຜູ້ສາວເຂົາເວົ້າກັນເນາະ ບາດນີ້ເນາະ. ເອົາໃໝ່ເນາະ ເມື່ອກີ້ມັນສວນກັນເນາະ. ເອົາ. ເພິ່ນຊິບວດຢູ່ບໍ່? ນັດໄປເອົາລະ. ໝູ່ໄປມາ. ເພິ່ນນະກໍມັກຕ້ອງເລືອກ ມັນເລືອກ. ສາວຫຼ້າອາລົມດີອີ່ຫຼີມື້ນີ້ນະ. ລະຫວ່າງມິດອໍກັບທັບອໍ ເພິ່ນແຫຼະ. ມິດອໍ. ເພິ່ນມິດອໍ. ສາວລະຖອຍບໍ່? ສາວລະຖອຍ. ຄະແນນມັດລຳເຖິງເລີຍ. ໂອ້ຍ ເຂົ້າໃຈຢູ່ບໍ່ FC ຫຼາຍໆຄົນທີ່ບ່າວຄຳຖາມວ່າ ເອົາ ນ້ອງຫຼ້າ ເອົາບຸນຕາແປເນາະ ບາດນີ້ ເຈົ້າມີແຟນແລ້ວບໍ່? ນ້ອງຫຼ້າກໍເລີຍຕອບວ່າ ຍັງບໍ່ມີ. ບາດນີ້ບ່າວຄຳຖາມວ່າ ຄັນຖ້າເຈົ້າບໍ່ມີແຟນແລ້ວ ເຈົ້າຊິມັກຜູ້ບ່າວລຸ້ນໃດ? ຜູ້ບ່າວແບບໃດ ສະໄຕໃດເນາະ ປະມານນັ້ນເນາະ. ສະເປັກຂອງເຈົ້າປະມານໃດ? ແຕ່ນ້ອງຫຼ້າຕອບວ່າລຸ້ນໃດກໍໄດ້ ແຕ່ບ່າວຄຳກໍເລີຍຕອບວ່າ ເຈົ້າເລືອກຄົນ ຫຼໍ່ບໍ່ ຫຼືວ່າເຈົ້າເລືອກຄົນທີ່ບໍ່ຫຼໍ່? ຫຼືຄົນຫຼໍ່ ບາງຄົນຫຼໍ່ກັບຄົນໃຈດີ. ແມ່ນ. ຄົນຫຼໍ່ ຄົນໃຈດີເນາະ. ແຕ່ສາວຫຼ້າບອກວ່າ ຂ້ອຍບໍ່ເລືອກຄົນຫຼໍ່ ຂ້ອຍເລືອກຄົນໃຈດີ. ຂີ້ຮ້າຍກໍຢ່າ ຂ້ອຍເລືອກຄົນໃຈດີ. ແຂ້ວສອງເຫຼັ້ມກໍໄດ້ບໍ່? ບ່າວຄຳກໍເລີຍຕອບວ່າ ແຂ້ວສອງເຫຼັ້ມເຈົ້າກໍຮັບໄດ້ບໍ່? ໄດ້ ເພິ່ນວ່າ. ພີ່ນ້ອງ ເອີຍ ຍັງບໍ່ມີຄຳຕອບ ອັນນີ້ເພິ່ນຫົວຊະກ່ອນ. ແມ່ນໆ ມັນຊິຍາກເດ້ພີ່ນ້ອງເອີຍ ແປພາສາບ້ານເຮົານີ້ພີ່ນ້ອງເອີຍ. ຍາກ ຍາກ ຍາກ. ຄັນບໍ່ແປ FC ຫຼາຍໆຄົນກໍບໍ່ເຂົ້າໃຈພາສາພີ່ນ້ອງ. ສາວຫຼ້າ ຖ້າຫາກມີຜູ້ບ່າວຝັ່ງໄທມາຢ້ຽມຢາມນີ້ ເວົ້າໄທໄດ້ຢູ່ບໍ່? ໂອ້ ສຸດຍອດຫຼາຍເນາະ. ໄດ້ບໍ່? ສະບາຍ ສະບາຍເລີຍ. ໄດ້ແຕ່ວ່າບໍ່ຫຼາຍເນາະ. ໂອ້ຍ ຄົນໄທທີ່ມາເຂົາກໍເວົ້າລາວໄດ້ຕິເນາະ. ຄັນວ່າພາສາໄທວ່າກິນເຂົ້າແນວໃດ? ກິນຂ້າວ. ໂອ້ ສະແດງວ່າ ໂອ້ ໄດ້ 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 ເກັ່ງ. ແບບຂ້ອຍຮັກເຈົ້າເດ້ຊະ? ฉันรักเธอ. ฉันก็รักเธอนะ. ຄຳນະ ຈະວ່າ ເທີບເລີຍເລີຍ. ເນາະ. ໄດ້ເນາະ. ອັນນີ້ກະ ເທີບ ມັນແນມໄປທາງ ບ່າວຄຳບໍ່ກ້າຕອບເລີຍເນາະ. ກໍຢອກເວົ້າຫົວກັນເດີພີ່ນ້ອງເດີເນາະ ກໍຢ່າຖືສາສົມເຮົາຫຼາຍເນາະ. ລຸບໆ. ແມ່ນ. ຖ້າບໍ່ເວົ້າຢອກກັນກະບໍ່ມ່ວນເນາະບ່າວເນາະ. ແມ່ນ. ຕ້ອງເວົ້າຢອກກັນແບບນີ້ແດ່. ເວົ້າຢອກແບບນີ້ພີ່ນ້ອງ. ໂອ້ຍ ຂ້ອຍເວົ້າແທ້ເດີ. ເອົາເມືອເຊໂປນໂລດ ເອົາເມືອເຊໂປນໂລດ. ເມືອມື້ອື່ນກ່ອນ. ເຈົ້າຖາມແລ້ວບໍ່ວ່າລາວຊິໄປຢູ່ຢູ່ບໍ່ເມືອງເຊໂປນເຮົາ? ເຮີ້ຍ ອັນນີ້ບໍ່ຕ້ອງຖາມ ຂ້ອຍວ່າຂ້ອຍຮູ້ໃຈລາວດີ. ບ່າວຄຳກັບສາວຫຼ້າຢູ່ນຳກັນຍິ້ມຕະຫຼອດເລີຍ ເຂີນເນາະ ເຂີນບໍ່? ແມ່ນ ເຂີນ ເຂີນ ເພາະວ່າອັນນີ້ກໍເປັນຄັ້ງແລກທີ່ເຮົາໄດ້ພໍ້ກັນ. ແມ່ນໆ ເພາະວ່ານ້ອງຫຼ້າກໍເຂີນ ເຈົ້າຫຼໍ່ແດ່ ດັງແດ່. ນີ້ຊິໄປເບິ່ງຜູ້ສາວຕັກນ້ຳເດີ. ສາວນີ້ໄດ້ເລື່ອງຫຼາຍເນາະ ດຸຫຼາຍ. ຂ້ອຍວ່າຊິໄປສົ່ງຜູ້ສາວຕັກນ້ຳຄົນດຽວເນາະ. ໂອ້ຍ ທີມງານນີ້ຈັກມາເຮັດຫຍັງເນາະ. ມານຳແຫຼະ. ໂອ້ຍເນາະ ບໍ່ໄດ້ການເລີຍ. ຂ້ອຍວ່າຊິໄປຄົນດຽວນະ ຢູ່ນີ້ນະ. ຜູ້ສາວຍ່າງໄວອີ່ຫຼີເນາະ ຜູ້ສາວເນາະ. ຍ່າງແບບດ່ວນໆ ໃຫ້ທ່ານະຕິ. ໄປກ່ອນແມ່. ໂອ້ຍ ຂ້ອຍບໍ່ຮູ້ທາງແລ້ວເນາະ. ມາ ຂ້ອຍໄປກ່ອນກໍໄດ້. ໄປໂບະ ມັນແຫຼະໄມ້ສັກລະ. ນີ້ຜູ້ສາວນຳຫຼັງຂ້ອຍ. ຍາກໄດ໋ຜູ້ສາວຊິຍ່າງນຳເຮົານີ້. ເອີຍ ບໍ່ມີເດ້. ໄກບໍ່ທາງໄປຕັກນ້ຳນີ້? ບໍ່ໄກດອກນະ. ບໍ່ໄກເພິ່ນວ່ານະ. ຂ້ອຍເປັນຄົນນຳໜ້າແລ້ວມື້ນີ້. ເອົາ ໃສຈະວ່າໃກ້ໆ ຄືຍັງໄກແທ້? ບໍ່. ບໍ່ໄກ. ບໍ່ໄກບໍ່? ຂ້ອຍຕ້ອງໄດ້ຍ່າງຖອຍຫຼັງໃຫ້ເພື່ອຊິໄດ້ເຫັນເຈົ້າ. ເອົາ ໄປ ໄປ ໄປ. ໂອ້ຍ ຍ່າງມາຫຼາຍຊົ່ວໂມງຫຼາຍນາທີແລ້ວເນາະ. ສາວຫຼ້າບອກວ່າ 2 ຊົ່ວໂມງເດ້. ຍັງບໍ່ຮອດຢູ່ເນາະ. ໂອ້ຍ ຍອມເລີຍ ເຂົາມາຕັກນ້ຳດື່ມນີ້ເນາະ ນ້ຳໃຊ້ຢູ່ເຮືອນ. ໄກເນາະ ໂອ້ໂກຍເນາະ. ຮອດແລ້ວບໍ່? ໃກ້ຊິຮອດແລ້ວ. ມາຍັງຊິເຂົ້າກ້ອງ ເອົາ ຂ້ອຍຊິໄປກ່ອນ. ເອົາໄປອ່ະ. ໂອ້ ບໍ່ໂກຍເນາະ. ຊິຮອດແລ້ວບໍ່? ຮອດແລ້ວ. ໂອ້ ຮອດແລ້ວ. ຮອດໃນໃຈເຈົ້າແລ້ວບໍ່? ຮອດໃນໃຈຂ້ອຍແລ້ວ. ເອື້ອຍ ເອົາ ວັນນີ້ກະເດີນທາງໄປເລື້ອຍໆເນາະ ເພື່ອຊິຮອດນີ້. ໂອ້ ບໍ່ແມ່ນງ່າຍເດີ ເພື່ອຊິໄດ້ນ້ຳກິນຕຸກສອງຕຸກນີ້. ໃຜທີ່ລິນນ້ຳທອກຖິ້ມນີ້ ໂອ້ ຟາດເລີຍເນາະ ເພາະວ່ານ້ຳກວ່າຊິໄດ້ມານີ້. ໂອ້ ນ້ຳໃສໆ ເອີຍ. ເອີຍ ນ້ຳໃສໆ ພີ່ນ້ອງ. ໂອ້ ເບິ່ງນີ້. ຖ້າເຮົາຊິມາອາບ ອາບຢູ່ນີ້ກໍໄດ້ບໍ່? ນ້ຳເຂົາເຮັດມາໂດຍສະເພາະເນາະ. ຫຼືວ່າອາບໄດ້ ຫຼືວ່າເຂົາບໍ່ໃຫ້ອາບຢູ່ນີ້? ບໍ່ໃຫ້ອາບເນາະຢູ່ນີ້ເນາະ ເພາະວ່ານ້ຳກິນເນາະ ແມ່ນບໍ່? ເຂົາອາບນ້ຳເຊລູ. ເຂົາອາບຢູ່ລຸ່ມພຸ້ນເນາະ. ໄປອາບນ້ຳເຊກັນອາບເນາະ. ນ້ຳເຊ. ບໍ່ໄດ້ເນາະ ນ້ຳກິນເພິ່ນມາອາບເນາະ. ເອົາຕາບໍ່ສະບາຍເນາະ. ບ້ານຂອງເພິ່ນ. ຕັກນ້ຳເນາະ ຈວດ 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 ຈວດ. ຊິມກ່ອນບໍ່ ແຊບໄດ໋. ເອົາມາຊິມ ຊິມ ຊິມ ຊິມ. ເອົາ ມືຂ້ອຍບໍ່ວ່າງເດ້ ມືຂ້ອຍບໍ່ວ່າງເດ້ ມືຂ້ອຍເດ້. ເອົາກ່ອນ. ເອີຍ ຜູ້ສາວຊິປ້ອນນ້ຳເນາະ. ບໍ່ຖືກເນາະ ບໍ່ຖືກປາກຂ້ອຍເນາະ. ເອົາໃໝ່ ເອົາໃໝ່ ເອົາໃໝ່. ບໍ່ຖືກປາກຂ້ອຍເນາະ. ໂອ້ຍ. ບ່າວຄຳລອງຊິມນ້ຳທຳມະຊາດຂອງໝູ່ບ້ານສາວຫຼ້າເບິ່ງເນາະ. ປຽກໝົດແລ້ວຂ້ອຍ. ໄດ້ບໍ່ຄັບ? ໂອ້ຍ ແຊບເວີຍ. ແຊບບໍ່? ແຊບ ແຊບ. ແຊບຫຼາຍເນາະ. ແຊບຫຼາຍນ້ຳນີ້ ເຢັນເນາະ. ໂອ້ຍ ແຊບເວີຍ. ເອີ ຕັກໃຫ້ຂ້ອຍຕຸກໜຶ່ງເດີ. ໂອ້ຍ ແຊບອີ່ຫຼີພີ່ນ້ອງ ແບບລົດຊາດມັນດີເນາະ ລົດຊາດມັນດີ ລົດຊາດມັນດີ. ເປັນນຳຜູ້ສາວປ້ອນເດີ ມັນຈັ່ງແຊບເປັນພິເສດເນາະ. ເນາະ ແມ່ນບໍ່? ເຮີ້ຍ ໂອ້ ນີ້ປີ້ງເນາະນີ້ ຮະ ປີ້ງບໍ່ນີ້? ປີ້ງ ປີ້ງ ອັນນີ້ບໍ່ຈັ່ງແຊບຮະ ປີ້ງບໍ່ນະ? ປີ້ງ ນ້ຳນີ້ ເວີຍ ເຮົາລະກິນໄປເລີຍ ນີ້ຄືນ້ຳຈາກທຳມະຊາດລ້ວນ ໆ ທຳມະຊາດລ້ວນໆ ພີ່ນ້ອງ ທຳມະຊາດລ້ວນໆ ເລີຍ ບ່າວຄຳ ທຳມະຊາດ 100% ເນາະ ບໍ່ມີຫຍັງເຈືອປົນເລີຍນີ້ ໃສ່ປີ້ງ. ອ້າວ ຕອນນີ້ກຳລັງລໍຖ້ານ້ອງຫຼ້າເພິ່ນຕັກນ້ຳກ່ອນເນາະ ເຮົາກະໄດ້ທຳການສວບນ້ຳເຂົ້າໄປແລ້ວເນາະ ເມື່ອກີ້ເນາະ ຊື່ນອົກຊື່ນໃຈເລີຍ ຍ່າງມາບັກໃກ້ໆ ເນາະ ນີ້ສາວປ້ອນໃຫ້ອີກ ໂອ້ ເອົາ ຕັກແລ້ວເປັນຈັ່ງໃດ? ໄດ້ຈັກຕຸກແລ້ວ? ໄດ້ຈັກຕຸກແລ້ວນ້ອງຫຼ້າ? ສີ່ຕຸກແລ້ວ ສີ່ຕຸກແລ້ວ ໂອ້ຍ ອີກຈັກໜ້ອຍກໍເຕັມ ເຮົາກໍໄດ້ຍ່າງກັບແລ້ວເນາະ ໄດ້ກິນນ້ຳສົດຊື່ນ ສົດຊື່ນແລ້ວເນາະ. ນີ້ລະບົບທຳມະຊາດ 100% ເນາະ ບ່າວບຸນຕາ. ແມ່ນໆ ທຳມະຊາດລ້ວນໆ ບໍ່ມີຫຍັງເຈືອປົນ. ເພິ່ນກໍຊິຍິ້ມໜ້ອຍໜຶ່ງເນາະ ຈັກຍິ້ມເປັນຫຍັງເນາະ. ຂ້ອຍເຂີນເຈົ້າ ເຂີນຂ້ອຍບໍ່? ເອີ ບໍ່ໄດ້ເຂີນບ່າວໂກຍຕິ? ເຕີບເດ້ພີ່ນ້ອງເອີຍ. ບ່າວໂກຍນີ້ເນາະ ຂ້ອຍວ່າຊິຍື່ນມືຮັບບໍ່ທັນ. ໂອ້ຍ ບ່າວໂກຍນີ້ໄວອີ່ຫຼີເນາະ. ຮຽບຮ້ອຍແລ້ວບໍ່ນີ້? ຮຽບຮ້ອຍແລ້ວເນາະ ເພິ່ນກໍຊິກັບແລ້ວເດີບັດນີ້ເດີ. ບ່າວໂກຍໄປກ່ອນແລ້ວເນາະ ໄດ້ກະບວຍຂອງຜູ້ສາວແລ້ວ. ໂອ້ ໄປຕວດເລີຍ. ເອົາ ໄປໆ ຂ້ອຍຊິອາລັກຂາຜູ້ສາວເອງ. ອາຍຕ້ອຍ ອາຍຕ້ອຍຢູ່ເນາະ. ເອີຍ ເອີຍ ສະລະບໍ ສະລະບໍ. ໄປ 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 ກັບບ້ານ ກັບບ້ານ. ອ້າວ ຊິຮອດເຮືອນແລ້ວເດີ. ຍ່າງມາກໍດົນເຕີບເນາະ. ຜູ້ສາວບໍ່ເມື່ອຍເລີຍ ເຮົາເມື່ອຍແລ້ວ. ໂອ້ຍ ແຂງແຮງຫຼາຍຜູ້ສາວເນາະ ອຶດຫຼາຍ ທົນຫຼາຍ. ເອົາ ເປັນໃດ ສອງຄົນໄວລຸ້ນ ເມື່ອຍບໍ່? ເມື່ອຍແລ້ວບໍ່? ແມ່ນ. ໂອ້ຍ ຂ້ອຍນີ້ຕາກໍຊິຫຼັບໆ ແລ້ວເດ້. ຜູ້ສາວນີ້ບໍ່ເມື່ອຍເນາະ ຜູ້ສາວນີ້ເນາະ ສາວອອກກຳລັງກາຍ ສາວຕັກຄູ່ມື້ກໍບໍ່ເມື່ອຍເນາະ. ຍ່າງກໍສ່ຳວ່າລະວ່າ 2 ຊົ່ວໂມງ ອັນນີ້ກໍໄດ້ປະມານຈັກນາທີປະ? ໄດ້ບໍ່ 30 ນາທີ? 30 ນາທີ 30 ນາທີເດ້ພີ່ນ້ອງ. ໂອ້ ທຳມະດາເດ້ນີ້ ບຸນຕາໄປກ່ອນແລ້ວເນາະ. ເອົາ ຮອດເຮືອນແລ້ວເດີທຸກຄົນເດີ. ຮອດເຮືອນແລ້ວ ຮອດເຮືອນແລ້ວ. ຮອດເຮືອນຮຽບຮ້ອຍແລ້ວ ເຮົາກະເມື່ອຍເນາະ ແຕ່ບໍ່ເມື່ອຍໃຈດອກເນາະ. ຜູ້ສາວຊິເຢັນນ້ຳໃຫ້ກິນເນາະ. ເອີຍ ຜູ້ສາວຊິເຢັນນ້ຳໃຫ້ກິນ. ຂອບໃຈເດີ. ເອີຍ ນີ້ຄືງານໃຈດີເລີຍພີ່ນ້ອງ ຟຣີເບິດທຸກຢ່າງ. ສາວລາວຄົນສວຍປະຈຳບ້ານນີ້ ຜູ້ໃດຢາກມາຢ້ຽມຢາມ ຊື່ນຄໍຊື່ນໃຈເນາະ. ໂອ້ຍ ຊື່ນໃຈຄັກອີ່ຫຼີ. ໂອ້ຍ ຕົກເຮືອນກະໄດ້ນອນນີ້ແຫຼະຄືນນີ້. ເອົາ ໃຜຮູ້ສຶກຈັ່ງໃດກໍເມັ້ນມາເນາະ. ເອົາຜູ້ສາວນີ້ ໂອ້ຍ ຖືກໃຈບ່າວຄຳຫຼາຍເລີຍ. ຄັນຢາກມາກໍມາໃຫ້ໄວເດ້. ເອົາ ຕໍ່ໄປ ທຳອິດເພິ່ນກໍໜຶ້ງເຂົ້າເນາະ ໜຶ້ງເຂົ້າແລ້ວກໍຜ່າຟືນ ໄປຜ່າຟືນແລ້ວກໍໄປຕັກນ້ຳ ຕັກນ້ຳແລ້ວກໍມາເຮັດຫຍັງ? ຕຳເຂົ້າບໍ່? ຊິຕຳເຂົ້າອີກບໍ່ນີ້? ຕຳເຂົ້າ ຜັດເຂົ້າຊື່ໆຕິ? ຜັດເຂົ້າຊື່ ໆ ຜັດຊື່ໆເນາະ. ໂອ້ ຄືຕັ້ງແຕ່ເຮົາມານີ້ກໍແບບຍັງບໍ່ໄດ້ພັກເລີຍເພິ່ນເນາະ ຕັ້ງແຕ່ 3 ໂມງ 2 ໂມງພຸ້ນແຫຼະ. ຜັດເຂົ້າຕໍ່ ຜັດເຂົ້າແລ້ວກໍໄປອາບນ້ຳເນາະ ອາບນ້ຳແລ້ວກໍ ສຸດທ້າຍຜັດເຂົ້າແລ້ວບໍ່ສາວລາ? ໂອ້ ສຳເລັດຕົວນີ້ລະ ອາບນ້ຳເນາະ ອາບນ້ຳ ອາບນ້ຳແລ້ວດຶກໆ ກໍເຮົາມາຫຼິ້ນອີກ. ໂອ້ ເພິ່ນບໍ່ໄດ້ພັກເລີຍເນາະ. ຊິຜັດຫຼາຍບໍ່ມື້ນີ້ນະ? ເອົາທຸກຄົນ ເຮົາວ່າຊິມາຫຼິ້ນຜູ້ສາວກາງເວັນເນາະ ແຕ່ກາງເວັນນີ້ຜູ້ສາວເພິ່ນເຮັດວຽກຕະຫຼອດເລີຍເນາະ. ແບບຕັ້ງແຕ່ເຮົາມານີ້ຄືໜຶ້ງເຂົ້າເນາະ ໜຶ້ງເຂົ້າແລ້ວກໍຜ່າຟືນມາ ເພື່ອໄປຕັກນ້ຳ ຕັກນ້ຳມາແລ້ວຜັດເຂົ້າເນາະ ຈົນຊິແລງແລ້ວເນາະ ຈົນຊິແລງແລ້ວເຮົາຄືບໍ່ຢາກລົບກວນເພິ່ນເນາະ ຖ້າເພິ່ນວ່າງ ບໍ່ໄດ້ວ່າງເນາະ ກໍນັ່ງຫຼິ້ນນຳໜ້ອຍດຽວຊື່ເນາະ. ໃນເພິ່ນວ່າງເຮົາກໍເຂົ້າໃຈເນາະ. ເອົ້າ ມື້ໜ້າວ່າງໆ ມື້ໜ້າເຮົາຈັ່ງມາຫຼິ້ນນຳໃໝ່ເນາະ. ໂອເຄ ຄລິບນີ້ກໍຈົບພຽງເທົ່ານີ້ເນາະ. ຂອບໃຈສຳລັບເບິ່ງຈົນຈົບເນາະ. ບາຍບາຍ.